ຖ້າຈະກ່າວເຖິງມັນສາຄູ ຫຼາຍຄົນຄົງຈະເຄີຍເຫັນ ແລະ ອີກຫຼາຍຄົນຄົງຍັງບໍ່ເຄີຍເຫັນ, ເຊິ່ງເປັນພືດຊະນິດໜຶ່ງທີ່ປູກງ່າຍ ແລະ ມັກດິນຊຸ່ມຊື່ນ, ເຊິ່ງໃຊ້ເວລາ 6 ເດືອນກໍສາມາດເກັບກູ້ໄດ້. ຄືດັ່ງຄອບຄົວຂອງທ່ານ ຈື ຕູ້ຢາ ທີ່ບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ ແມ່ນເປັນຄອບຄົວໜຶ່ງທີ່ປູກມັນສາຄູ ເພື່ອສະໜອງໃຫ້ກັບໂຮງງານປຸງແຕ່ງມັນສາຄູທີ່ບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ ເຊິ່ງເປັນຜູ້ສະໜອງແນວພັນໃຫ້ກັບປະຊາຊົນປູກ ແລະ ເກັບຊື້ຄືນ. ຄືຕາມປະຫວັດ, ໂຮງງານປຸງແຕ່ງມັນສາຄູແມ່ນໄດ້ສ້າງຕັ້ງຂຶ້ນໃນປີ 2017 ເຊິ່ງຂຶ້ນກັບບໍລິສັດລາວໂກເອໂກ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນໂຮງງານທີ່ທັນສະໄໝ, ສາມາດຜະລິດແປ້ງສາຄູໄດ້ 10 ໂຕນຕໍ່ມື້ ແລະ ຜະລິດເສັ້ນລ້ອນຈາກແປ້ງມັນສາຄູໄດ້ 50 ແກັດຕໍ່ມື້. ເຊິ່ງຕະຫຼາດຈຳໜ່າຍແມ່ນຢູ່ພາຍໃນປະເທດ ແລະ ສົ່ງຂາຍໄປຍັງ ສສ ຫວຽດນາມ. ຈຸນ້ອງມາຕັ້ງໂຮງງານຢູ່ນີ້ມີແຕ່ປີ 2017 ຍາມນີ້ຮອດຍາມນີ້ລະປີ 2025 ມັນ 8 ປີລະ ລະປີໜຶ່ງລະປູກຢູ່ນີ້ລະ 80 ເຮັກຕາ. ຜະລິດຕະຜົນລະມັນ 4,000 ໂຕນ, ປີໜຶ່ງລະ 4,000 ໂຕນ, ໄລ່ແຕ່ 1,400 ໂຕນໜຶ່ງລະລ້ານສີ່ ລະປີໜຶ່ງລະກະຮອດ 4-5 ຕື້ເລີຍເດ້ 5-6 ຕື້ 5-6 ຕື້ກີບລະຈ່າຍໃຫ້ປະຊາຊົນ. ລະມັນປະຊາຊົນປູກ 80 ເຮັກຕາ ລະເຮັກຕາໜຶ່ງລະປະມານ 60-70 ໂຕນນີ້ເນາະ ລະເຮັກຕາໜຶ່ງລະກະໄດ້ 80-90 ລ້ານ. ໂອ້ ແນວຜະລິດຕະພັນຂອງເຮົາກະຂາຍສົ່ງຢູ່ເມືອງລາວ ກະຂາຍສົ່ງຢູ່ເມືອງຫວຽດ ມັນຂາຍສົ່ງໃຫ້ເຂົາ ມັນຂາຍສົ່ງຢູ່ເມືອງລາວເນາະ ລະກະຫຼາຍ ເຂົາຢູ່ເມືອງລາວກະຂາຍສົ່ງກະມີ ຂາຍຍ່ອຍກະມີເນາະ ເຂົາຂາຍຢູ່ຕະຫຼາດກະຫຼາຍນະ ຫຼາຍບ່ອນ. ສຳລັບຂັ້ນຕອນໃນການຜະລິດແປ້ງມັນສາຄູ ແລະ ຜະລິດເປັນເສັ້ນລ້ອນຈາກແປ້ງມັນສາຄູຂອງທາງບໍລິສັດລາວໂກເອໂກ ຫຼື ທາງໂຮງງານປຸງແຕ່ງແປ້ງມັນສາຄູບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ. ພາຍຫຼັງທີ່ປະຊາຊົນນຳເອົາຫົວມັນສາຄູມາປ້ອນໂຮງງານ, ຂັ້ນຕອນທຳອິດກໍຈະນຳເອົາຫົວມັນສາຄູມາລ້າງນ້ຳເສຍກ່ອນ, ພ້ອມທັງຂັດເອົາເປືອກອອກ. ຈາກນັ້ນຈຶ່ງມາບົດ ຫຼື ບີບໃຫ້ເປັນແປ້ງມັນສາຄູ. ມາເຖິງຂັ້ນຕອນນີ້, ນ້ຳແປ້ງມັນສາຄູຈະຖືກສົ່ງໄປຍັງບ່ອນຜະລິດ, ຊຶ່ງມີຢູ່ສອງຈຸດຄື ບ່ອນຜະລິດເປັນແປ້ງມັນສາຄູ ແລະ ບ່ອນຜະລິດເປັນເສັ້ນລ້ອນຈາກແປ້ງມັນສາຄູ. ແລະ ນີ້ກໍຄືເຄື່ອງໜຶ້ງແປ້ງ ແລະ ອົບໃຫ້ເປັນແຜ່ນ ເພື່ອຈະນຳມາຕັດໃຫ້ເປັນເສັ້ນລ້ອນ. ພາຍຫຼັງທີ່ໄດ້ແຜ່ນແປ້ງແລ້ວ ກໍຈະປະໄວ້ໜຶ່ງຄືນ. ກ່ອນຈະນຳມາຕັດໃຫ້ເປັນເສັ້ນ, ກໍຈະນຳແຜ່ນແປ້ງມາແຊ່ນ້ຳໃຫ້ອ່ອນເສຍກ່ອນ, ເຊິ່ງຈະໃຊ້ເວລາແຊ່ຢູ່ 30 ນາທີ. ຈາກນັ້ນຈຶ່ງນຳມາເຂົ້າເຄື່ອງຕັດ ເພື່ອໃຫ້ເປັນເສັ້ນລ້ອນ. ຂັ້ນຕອນຕໍ່ມາຈຶ່ງນຳມາເຂົ້າເຄື່ອງ ຄື່ອງອົບ. ແລະ ໃນການອົບນີ້ແມ່ນຈະໃຊ້ເວລາຢູ່ 2 ຊົ່ວໂມງ ໂດຍຈະໃຊ້ຄວາມຮ້ອນຢູ່ 55 ອົງສາ. ໃນຂັ້ນຕອນສຸດທ້າຍຈຶ່ງນຳມາບັນຈຸຫຸ້ມຫໍ່ ແລະ ມາເຖິງນີ້ກໍຖືວ່າສຳເລັດໃນການຜະລິດເສັ້ນຮ້ອນຈາກແປ້ງມັນສາຄູຂອງທາງບໍລິສັດລາວໂກເອໂກ ຫຼື ໂຮງງານປຸງແຕ່ງມັນສາຄູ ບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ. ໂຮງງານປຸງແຕ່ງມັນສາຄູນ້ຳສຽມເນາະ ແລ້ວມັນຊິຮັບຊື້ຂອງຫົວມັນຂອງປະຊາຊົນຢູ່ເຂດນ້ຳສຽມເຮົາ ແລ້ວເຂົາເອົາມາຂາຍຢູ່ໂຮງງານນີ້ ລະໂລໜຶ່ງລະ 1,400 ເນາະ. ອັນຫົວມັນເຂົາເອົາມາຂາຍລະເປັນສາດ ລະເຂົາຕັດຮາກໝົດ ແບບດິນກໍບໍ່ມີ ມີແຕ່ຫົວມັນນັ້ນນະ ລະເຂົາເອົາມາຂາຍເຂົ້າປ່າຢູ່ໂຮງງານເນາະ ລະໂຮງງານຊິເອົາຜະລິດລະລົດຕັກຊິຕັກມັນສາຄູ ຫົວມັນສາຄູມັນເຂົ້າຈັກລ້າງ ຈັກລ້າງນະມີສອງຈັກເນາະ ມີສອງຈັກ ລະມັນຈັກທີໜຶ່ງ ລະມັນເລືອກຂີ້ຊາຍຂີ້ດິນອອກເນາະ ລະມັນຈັກທີສອງ ລະມັນລ້າງອີກ ລ້າງອີກ ລະຫົວມັນມັນສະອາດແລ້ວ ລະມັນລົງມາບ່ອນປົດມັນ ລະບ່ອນປົດມັນລະມີແຕ່ສີ່ຈັກ ລະເປັນອອໂຕເມຕິກໝົດເນາະ ລະມັນລະປົດຢູ່ນັ້ນ ລະດູດຂຶ້ນອ່າງ ດູດຂຶ້ນອ່າງ ດູດຂຶ້ນອ່າງ ລະຈຸນ້ອງຊິລ້າງສອງສາມເທື່ອ ລ້າງສອງສາມເທື່ອລະເປັນສະອາດແລ້ວ ລະຊິເອົາເຂົ້າຈັກແຍກແປ້ງຫັ້ນ ແຍກແປ້ງອົບແປ້ງຫັ້ນ ລະແປ້ງອອກມາລະຈະສະອາດແລ້ວເນາະ ລະແປ້ງສະອາດລະຈະເອົາມາອົບຮ້ອນ. ແນວຜະລິດຕະພັນຂອງເຮົາເນາະ ລະມັນມີ ເຮັດໄດ້ແຕ່ ເຮັດແຕ່ 100% ມັນສາຄູ ຫົວມັນສາຄູ ບໍ່ໃສ່ເຄມີ ບໍ່ໃສ່ຫຍັງເນາະ ເປັນສະອາດແທ້ໆເລີຍ. ໂຮງງານປຸງແຕ່ງມັນສາຄູ ບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ ແມ່ນຖືໄດ້ວ່າເປັນຫົວໜ່ວຍການຜະລິດໜຶ່ງທີ່ມີບົດບາດສຳຄັນ ຄືນອກຈາກຈະເປັນການປຸງແຕ່ງຈາກຫົວມັນສາຄູໃຫ້ເປັນແປ້ງມັນສາຄູ ແລະ ເສັ້ນຮ້ອນຈາກມັນສາຄູທີ່ມີລົດຊາດທີ່ເປັນເອກະລັກແລ້ວ, ຍັງເປັນບ່ອນສົ່ງເສີມສີມືແຮງງານ ແລະ ສ້າງລາຍໄດ້ໃຫ້ກັບປະຊາຊົນໃນເຂດນີ້ຕື່ມອີກ. ຄືປັດຈຸບັນຢູ່ພາຍໃນໂຮງງານແມ່ນມີພະນັກງານຢູ່ 35 ຄົນ, ໃນນີ້ເປັນຄົນລາວ 18 ຄົນ ແລະ ເປັນຄົນຫວຽດນາມຢູ່ 17 ຄົນ. ຄ່າແຮງງານສະເລ່ຍແມ່ນຈະໄດ້ຢູ່ 7 ເຖິງ 8 ລ້ານກີບຕໍ່ເດືອນ. ພ້ອມນີ້ຍັງມີບ່ອນພັກເຊົາ ແລະ ລ້ຽງເຂົ້າອີກສາມຄາບ. ສຳລັບເນື້ອທີ່ປູກຫົວມັນສາຄູແມ່ນມີຢູ່ 100 ເຮັກຕາ, ໂດຍແມ່ນທາງບໍລິສັດມອບແນວພັນໃຫ້ປະຊາຊົນປູກ ແລະ ເກັບຊື້ຄືນ. ຄືດັ່ງຄອບຄົວຂອງທ່ານ ຈືຕູ້ຢາ ເຊິ່ງເປັນຄະນະບ້ານນ້ຳສຽມ ກໍໄດ້ປູກມັນສາຄູສະໜອງໃຫ້ກັບທາງໂຮງງານ ເຊິ່ງມີເນື້ອທີ່ຢູ່ 1 ເຮັກຕາກວ່າ, ຊຶ່ງໃນປີທີ່ຜ່ານມາແມ່ນສາມາດສ້າງລາຍຮັບໄດ້ 80 ລ້ານກວ່າກີບ ແລະ ໃນອະນາຄົດຍັງຈະຂະຫຍາຍເນື້ອທີ່ຕື່ມອີກ. ບ້ານນ້ຳສຽມເຮົານີ້ຖືວ່າມັນມີ 104 ຄອບຄົວເນາະ, ທຳອິດເນາະ ມັນມີ 104 ຄອບຄົວ ລະຜ່ານມາມັນ ບັນດາພໍ່ແມ່ປະຊາຊົນເນາະ ມັນກໍມາຢູ່ບ້ານເຮົານີ້ ຖືວ່າມັນກໍບໍ່ມີນາເນາະ, ບໍ່ມີນາ ມີແຕ່ປ່າຊັ້ນຊະ, ມີແຕ່ປ່າ ປ່າໄມ້ຊະ. ລະພໍ່ແມ່ປະຊາຊົນເຮົາມາຢູ່ນີ້ນະ ມັນມາຢູ່ທັນການຜະລິດ ປູກຝັງລ້ຽງສັດເນາະ, ປູກຝັງລ້ຽງສັດ. ລະຕໍ່ມາເນາະ ລະມັນກໍພໍ ມັນກໍບໍ່ຕື່ນພີ້ເລີຍ, ມັນກໍຢາກທຸກຢາກຍາກ ຢາກທຸກຢາກຍາກ. ລະຕໍ່ມາ ລະບັນດາອ້າຍນ້ອງໂຮງງານເນາະ ຫວຽດນາມເນາະ ໂຮງງານໂກອີໂກ ເພິ່ນກໍມາຕັ້ງຊະນີ້ ລະເພິ່ນກໍມາພາບັນດາພໍ່ແມ່ປະຊາຊົນເຮົາເນາະ ໃຫ້ປູກມັນສາຄູ ໃຫ້ຄອບຄົວທຸກຍາກ ໃຫ້ຂຶ້ນເປັນຄອບຄົວມີຢູ່ມີກິນ ຊັ້ນສາ. ຄວາມຮູ້ສຶກທີ່ວ່າໄດ້ມາເຮັດວຽກຢູ່ໂຮງງານແຫ່ງນີ້ ຖືວ່າຮູ້ສຶກພາກພູມໃຈຫຼາຍເນາະ ທີ່ໄດ້ມາເຮັດວຽກຊ່ວຍເນາະ ໃນໂຮງງານໂກເອໂກ້ ເສັ້ນລອນມັນສາຄູນ້ຳສຽມເນາະ. ກະຖືວ່າໂຮງງານມາຕັ້ງຢູ່ໃນບ້ານນ້ຳສຽມເນາະ ຖືວ່າມີການພັດທະນາຫຼາຍສິ່ງຫຼາຍຢ່າງເນາະ ຖືວ່າຊ່ວຍເຫຼືອພໍ່ແມ່ປະຊາຊົນ ຖືວ່າເປັນຈຳນວນຫຼາຍເນາະ. ທາງສະຫວັດດີການເນາະ ທາງໂຮງງານເພິ່ນກໍໄດ້ໃຫ້ຂໍ້ສະດວກເນາະ ມີສະຖານທີ່ພັກເຊົາ ຫຼືວ່າທີ່ຢູ່ອາໄສ ການກິນການຢູ່ເນາະ ການເຈັບການເປັນ ທາງໂຮງງານກໍໄດ້ປິ່ນປົວເນາະ. ແປ້ງມັນສາຄູ ແລະ ເສັ້ນລອນ ທີ່ຜະລິດຈາກມັນສາຄູຂອງທາງບໍລິສັດລາວໂກເອໂກ້ ທີ່ບ້ານນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ. ບຳລຸງຈາກດິນ, ແຊບຈາກຮາກ, ສະອາດຈາກໃຈ, ອາຫານປອດສານພິດ. ໃນໂອກາດນີ້ເນາະ ຂ້າພະເຈົ້າກໍຂໍອົກຂອບໃຈວ່າ ມີຄຳເຖິງເນາະ ມີຄຳເຖິງ ເພິ່ນກໍເປັນຫ່ວງເປັນໃຍບັນດາພໍ່ແມ່ປະຊາຊົນເນາະ ແລ້ວເພິ່ນກໍນ້ອຍຫຼືວ່າໃຫຍ່ ຫຼືວ່າໜັກຫຼືວ່າເບົາ ເພິ່ນກໍເອັນດູ ເພິ່ນກໍບໍ່ປະບໍ່ຖິ້ມບັນດາພໍ່ແມ່ປະຊາຊົນເນາະ ເພິ່ນກໍໃຫ້ບັນດາພໍ່ແມ່ປະຊາຊົນເຮົາໃຫ້ມີຢູ່ມີກິນເນາະ ເພິ່ນຈຶ່ງວ່າຈຶ່ງເວົ້າ ລະໃຫ້ບັນດາພໍ່ແມ່ປະຊາຊົນເຮົາຈັກຄອບຄົວກໍຢ່າ ໃຫ້ເອົາຈິດໃຈຂອງຄຳເຖິງເນາະ ຄັນເພິ່ນກໍຢ້ານໃຫ້ເຮົາທຸກຍາກ ເພິ່ນຈຶ່ງມາມີແນວນ້ອຍແນວໃຫຍ່ເນາະ ແນວໜັກຫຼືວ່າແນວເບົາ ເພິ່ນຈຶ່ງມາວ່າ ຈະມາຊ່ອຍ ລະໃຫ້ບັນດາພໍ່ແມ່ໄທເຮົາ ໃຫ້ເປັນຈິດໜຶ່ງໃຈດຽວ ໃຫ້ເປັນລູກເປັນເຕົ້າຂອງເຈົ້າເມືອງເຈົ້າແຂວງ ລະເພິ່ນວ່າແນວໃດເຮົາກໍເປັນຈິດໃຈຂອງເພິ່ນ ກໍຟັງຄວາມເພິ່ນ ລະຈຶ່ງມີຢູ່ມີກິນ. ຂອບໃຈ. ຄຳຂອບໃຈທາງໂຮງງານໂກເອໂກ້ເນາະ ທີ່ວ່າເສັ້ນລອນມັນສາຄູນ້ຳສຽມເນາະ ເພິ່ນກໍໄດ້ຕອບສະໜອງຫຼາຍສິ່ງຫຼາຍຢ່າງ ທີ່ວ່າຊ່ວຍເຫຼືອຫຼາຍສິ່ງຫຼາຍຢ່າງໃຫ້ແກ່ອ້າຍນ້ອງເນາະ ທີ່ວ່າຂ້າພະເຈົ້າເນາະ ທີ່ໄດ້ມາເຮັດວຽກຢູ່ນີ້ເນາະ. ຄວາມສະດວກນີ້ເນາະ ລະມັນມີ ຈຸນ້ອງມານີ້ລະມີໄດ້ແຕ່ອຳນາດການປົກຄອງຂອງເມືອງ ຂອງແຂວງເນາະ ຂອງເມືອງ ຂອງບ້ານ ລະກະແລປະຊາຊົນລະຊ່ວຍເຫຼືອຫຼາຍແນວ. ຄວາມຫຍຸ້ງຍາກຢູ່ນີ້ລະມັນມີແຕ່ຢູ່ເຂດພູດອຍເນາະ ທາງຍາກ ປະຊາຊົນນີ້ກໍຍັງຫຍຸ້ງຍາກ. ຕໍ່ໄປນີ້ເນາະ ໂຮງງານຈະຢາກສະມັດຕະພາບດີ ຄຸນນະພາບດີເນາະ ຄຸນນະພາບສູງ ຄວາມປອດໄພດີ ແລະ ຜະລິດຕະພາບດີ. ຫົວຄິດສ້າງສັນ ທຸກພູມປັນຍາ ຂອງ